ມີໃຜຮູ້ຈັກ ຫຼືວ່າເຄີຍປູກໃນໝາກອັນນີ້ຢູ່ບໍ່ທຸກຄົນ? ມັນຄືໃນໝາກມ່ວງຫິມະພານ ແຕ່ວ່າໃນທີ່ທຸກຄົນເຫັນນີ້ ມັນຈະເປັນໃນເກົ່າ ໃນເກົ່າແຕ່ຄາວເຮົາເກັບເດືອນ 4 ເດືອນ 5 ພຸ້ນເນາະ. ຕອນນີ້ເຮົາກໍເລີ່ມຖອດຍອດ ແລະ ບາງຕົ້ນເລີ່ມເປັນດອກນຳກໍມີແລ້ວເດ້ທຸກຄົນ. ແລະ ສວນທຸກຄົນເດ ເລີ່ມເປັນດອກຄືກັນລະບໍ່? ຊ່ວງເດືອນ 3 ຫາເດືອນ 5 ຜ່ານມາ ເຮົາເກັບຂາຍກໍຖືວ່າໄດ້ລາຄາດີພໍສົມຄວນຢູ່ ລາຄາສູງກວ່າທຸກໆປີທີ່ຜ່ານມາ. ລາຄາສະເລ່ຍຕ່ຳສຸດແມ່ນ 15,000 ກີບ. ສ່ວນລາຄາທີ່ແພງສຸດທີ່ເຮົາເຄີຍຂາຍໄດ້ແມ່ນ 22,000. ລາຄານີ້ແມ່ນເຮົາຂາຍໃຫ້ແມ່ຄ້າຢູ່ກັບບ້ານ ເຮົາບໍ່ໄດ້ແກ່ໄປຂາຍຢູ່ຮ້ານໃຫຍ່ເນາະທຸກຄົນ. ແຕ່ກໍບໍ່ຮູ້ຄືກັນວ່າປີຊິມາ ພໍ່ຄ້າແມ່ຄ້າເພິ່ນຊິຊື້ກັນໂລເທົ່າໃດ. ຊ່ວງເດືອນ 3 ເດືອນ 4 ຜ່ານມາ ຢູ່ບ້ານທຸກຄົນເຂົາຊື້ກັນໂລເທົ່າໃດ? ຄອມເມັນບອກພໍ່ບ້ານແດ່ເດີ. ຢູ່ສວນຂອງພໍ່ບ້ານນີ້ກຳລັງແຕກຍອດ ແລະກະກຳລັງເລີ່ມເປັນດອກເນາະທຸກຄົນ. ປີຊິມານີ້ທຸກຄົນລອງເດົາເບິ່ງວ່າໂລໜຶ່ງຈະໄດ້ຈັກພັນ? ສ່ວນພໍ່ບ້ານເອງຄິດວ່າໂລໜຶ່ງຈະໄດ້ 13 ຫາ 17 ພັນ. ມື້ນີ້ເປັນມື້ປົກກະຕິຂອງພໍ່ບ້ານອີກຄືເກົ່າ, ຕ່າງແຕ່ວ່າມື້ນີ້ເຮົາຈະບໍ່ໄດ້ເຮັດວຽກ, ເຮົາຈະເລາະເບິ່ງສວນຊື່ໆ. ໂຊນເບື້ອງທີ່ເຮົາຍ່າງເລາະຈະເປັນໝາກມ່ວງຫິມະພານຕົ້ນນ້ອຍ, ອາຍຸປະມານ 2 ຫາ 3 ປີນີ້ແຫຼະ, ເຮົາກໍບໍ່ຈື່ປານໃດ. ໜ້າຈະ 3 ປີປາຍໜ້ອຍໜຶ່ງນີ້ແຫຼະທຸກຄົນ. ສ່ວນຕົ້ນທີ່ໃຫຍ່ແລ້ວກໍເປັນໝາກສົມບູນກໍຊິປະມານນີ້ເລີຍ. ຕອນນີ້ກຳລັງຖອດຍອດ ແລ້ວກໍເລີ່ມເປັນດອກເຕັມຕົ້ນເລີຍທຸກຄົນ.